ສະບາຍດີພີ່ນ້ອງ ມື້ນີ້ເຮົາມາເບິ່ງພູມປັນຍາຂອງຊາວບ້ານເນາະ ເປັນວິທີການແບບວ່າຍ້າຍເຮືອນ ເອົາລົດຍ້າຍ ໃຊ້ແຮງງານໜ້ອຍເນາະ ໄປ ໄປເບິ່ງນຳກັນ. ເອົາລົດຊິງຊິແກ່ເຮືອນຫຼັງນີ້. ນີ້ ນີ້ແຫຼະເຈົ້າພາບ ນີ້ເຈົ້າພາບ. ມາເບິ່ງພູມປັນຍາໃໝ່ໆເນາະ ແນວຫົວຄິດ ຫົວຄິດຂອງຄົນໃໝ່ໆ ຫົວຄິດຂອງຄົນໃໝ່ໆ ພີ່ນ້ອງເອີຍ. ເຂົາຢາກສະເຫຼີມສະຫຼອງ. ຍ້າຍ ເຂົາຊິເອົາດິນຖົມເຮືອນ. ຊິເອົາລົດຊິງແກ່. ໂອ້ ມັນມາຕິດແກ. ມາເບິ່ງເບື້ອງນີ້ເຂົາຊິເຮັດແບບໃດນີ້. ຍັງແຕ່ເບື້ອງນີ້ບໍ່ທັນໄດ້ຂຶ້ນ. ເບິ່ງ ເບິ່ງເບື້ອງນີ້. ເອົາດິນເຂົ້າເຮືອນນີ້. ເອົາເບິ່ງອີກ ມາເບິ່ງອີກ. ເວົ້າເລື່ອງກຳລັງໃສ່ເອົາ. ໂອເຄ. ເສົາກາງ ຕອນນີ້ກໍຍົກເບິດສີ່ເສົາແລ້ວເນາະ ຫ້ອງເບິດແລ້ວ ໃສ່ດິນຈີ່ຫ້ອງກ່ອນ. ອັນນີ້ຄືພູມປັນຍາຂອງຊາວບ້ານ ວິທີແບບຍ້າຍເຮືອນແບບທັນສະໄໝ ແບບໃຊ້ແຮງງານໜ້ອຍ ໃສ່ລົດເອົາ. ບັນຍາກາດຍາມແລງພີ່ນ້ອງເອີຍ ໂອ້ຍ. ນາຍຊ່າງເພິ່ນເນາະ ຜູ້ແບບອອກຫົວຄິດຊິຍ້າຍເຮືອນ ແທ້ຈິງຄວາມຄິດເພິ່ນຫັ້ນບໍ່ເອົາລົດກໍໄດ້ນັ້ນ ປົກກະຕິເພິ່ນເຄີຍຍ້າຍແຕ່ລະເທື່ອກໍແບກໃສ່ບ່າເອົາ. ຕອກຕະປູລຸນເປົ່າເອົາ ຂ້ອຍກໍຍັງບໍ່ໜ້າເຊື່ອ. ອັນນີ້ແບບວ່າເພິ່ນບໍ່ຢາກບັງອາດຊື່ໆ. ຕໍ່ເສົາທີສອງເພິ່ນຕອກ. ແບບນີ້ເນາະພີ່ນ້ອງເດີ ຄືເອົາໄມ້ກາດ ກາດແລ້ວກໍເອົາຫີນນີ້ລົງ ແລ້ວມາເບິ່ງມັນຊິໄປຫຼືບໍ່ ມາລຸ້ນກັນ. ຄັນມັນບໍ່ໄປກໍມີແຕ່ເຮືອນນີ້ນອນຫງາຍ. ອັນນີ້ອ້າຍບຸນກອງຊື່ເພິ່ນ ມາຈາກບ້ານຕະແລວ. ເບິ່ງຂ້ອຍເປົ່າເດີ ຕະປູກຸ້ງ ເພິ່ນນາຍຊ່າງເດ້ ນາຍຊ່າງ ນາຍຊ່າງມາເທື່ອ. ຍັງເຫຼືອເສົາສຸດທ້າຍເດີ ມາເບິ່ງ ງານນີ້ຊິຜ່ານໄປໂດຍດີບໍ່ ຫຼືວ່າຈັ່ງແບບໃດ? ເຫຼືອເສົາສຸດທ້າຍ. ເດ້ ບ່າວບຸນກ້ອງກິນໝາກມ່ວງແລ້ວເພິ່ນວ່າ. ມາລຸ້ນກັນເດີພີ່ນ້ອງເດີ ຜູ້ໃດເບິ່ງກ່ອນຄລິບນີ້ແມ່ນວ່າຊິໄດ້ຫຼືບໍ່ ບໍ່ຟ້າວເລື່ອນ ຊິໄດ້ຮັບຣີໂວ ຊິໄດ້ຮັບຣີໂວ. ເອົາ ຍັງອີກດອກໜຶ່ງ ສີ່ດອກ. ໂອເຄ ເນາະ ລອງເບິ່ງນັ້ນ ເອົາດິນຈີ່ອອກ. ຫຼັງຈາກທີ່ວ່າຕອກເບິດແລ້ວ ແຕ່ລະເສົາກໍເອົາດິນຈີ່ລົງບາດນີ້. ໂອເຄ ໂອເຄ. ໂອເຄ ຖືວ່າຫຼັງເສົານີ້ຄ້ຳໃສ່ລົດເລີຍເນາະ. ສຸກສຳລານ ສຸກສຳລານ. ໄປເບິ່ງເຂົາຍໍ. ໂອ້ 7 ໄຮ່ບໍ່? 7 ໄຮ່ນີ້. ບໍ່ໄດ້. ເອົາ ຕອນນີ້ກໍສຳເລັດແລ້ວເນາະ ມາເບິ່ງ ຜົນງານ ຊິໄດ້ຫຼືບໍ່? ໄປເບິ່ງ ຜົນງານແລ້ວບັດນີ້. ໂອ້ ທາງນີ້ ຖືວ່າໄມ້ແຕ່ລະ ເສົາແຕ່ລະຕົ້ນກໍຄ້ຳໃສ່ລົດເບິດແລ້ວ. ມາ ມາ ມາ. ແລ້ວເຂົາຊິຍ້າຍໄປໄວ້ບ່ອນພຸ້ນເນາະ. ຕອນນີ້ກໍສະຕາດເຄື່ອງລົດແລ້ວ. ມາ ກີລາລອງຕິລະ ລອງເນື້ອລອງອີກກີໄລ່ຂອງ ໄປລຸຍ. ຕອນນີ້ກະເຄື່ອນທີ່ອອກເລີຍເນາະ. ໂອ້ ໄດ້ຜົນເວີຍ. ໄປແລ້ວ ໄປແລ້ວ. ໂອ້ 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 ມີບັນຫາບໍ່? ໂອ້ ໄປໄດ້ແລ້ວ. ໂອ້ ບໍ່ໄດ້ທຳມະດາເດີ ຄວາມຄິດທີ່ດີເນາະ. ຖືວ່າຜູ້ໃດມີລົດອັນນີ້ ແລ້ວກະເປັນຕູບຫຼັງນ້ອຍນີ້ ຢາກຍ້າຍນີ້ກະໄດ້ ຍ້າຍໄດ້ເດີ. ໂອ້ຍ ເກືອບແລ້ວ. ໄດ້ຜົນ ໄດ້ຜົນ. ໂອ້ ຍ້າຍມາແຕ່ພຸ້ນ. ຖ້າວ່າໃຊ້ແຮງງານກໍຕ້ອງໃຊ້ຫຼາຍຄົນເຕີບແຫຼະ. ໂອ້ໂຫ ທັງລົດທັງເຮືອນ. ຄ່ອຍເອົາໄວ້ໃຫ້ແປະກັບຮົ້ວເນາະ. ໂອ້ ສຸດຍອດ ສຸດຍອດ ສຸດຍອດ. ເປັນຫົວຄິດທີ່ດີ ຖືວ່າໄດ້ປະສົບການເນາະ. ເອົາມາສຳພາດຫົວໜ້າງານເພິ່ນ ເປັນຈັ່ງໃດ ໄດ້ອັນນັ້ນ ຄວາມຄິດນີ້ມາແຕ່ໃສ? ໂອ້ ມາແຕ່ຄິດເອງ. ໂອ້ ຄິດເອງ. ຄິດເອງ. ບໍ່ມີໃຜຈ້າງໃຫ້ຄິດ? ບໍ່. ໂອ້ຍ ບໍ່ໄດ້ຈ້າງໃຫ້ຄິດ ໄດ້ຄິດເອງ. ຄິດເອງ ທຳເອງ. ໂອ້ ຖືວ່າຊົມເຊີຍ ຊົມເຊີຍໃຫ້ນ້ອງເຮົາ. ຜູ້ໃຫຍ່ເຖົ້າແກ່ຍັງບໍ່ມີ. ໂອ້ ໂອເຄ ໂອເຄ ສຸດຍອດ ສຸດຍອດ ສຸດຍອດ. ໂອ້ຍ ໂອເຄ ຊື່ຈັ່ງໃດ? ອ້າຍບຸນກອງບໍ່? ເອີ ແມ່ນແຫຼະ. ໂອ້ ເນາະ ຕອນນີ້ອາຍຸຈັກປີແລ້ວຕອນນີ້? 25 ປີແລ້ວ. ໂອ້ຍ ແມ່ນບໍ່ແມ່ນ 78. ເອົາ ສຳລັບຄລິບນີ້ກະຈົບພຽງເທົ່ານີ້ກ່ອນເດີ ຖືວ່າເປັນຜົນງານທີ່ໄດ້ດີຫຼາຍ. ອັນນີ້ຄືປະສົບການເນາະພີ່ນ້ອງເນາະ. ຜູ້ໃດເບິ່ງຄລິບນີ້ກະເອົາໄປນຳໃຊ້ໄດ້ເດີ.